ພາະວ່າກຸ່ມນາໂຕເນາະ ກຸ່ມນາໂຕມາລົງຢູ່ອັນປະເທດຢູເຄຣນເນາະ ເຈົ້າລອງທາຍເບິ່ງ ອິດສະຣາເອວກັບອັນສາຍພັນທະມິດອັນຕາເວັນອອກເບິ່ງ ຊ່ວຍອີຣານ ຜູ້ໃດຊິຊະນະ? ພວກເຈົ້າກໍບໍ່ໄດ້ເສຍຫາຍເດ້ ເພາະວ່າພວກເຈົ້າບໍ່ໄດ້ກໍ່ເລື່ອງເນາະ. ຄັນວ່າເປັນທາງການໃນນາມຊື້ຂາຍ ພວກເຈົ້າກໍຕ້ອງແລ່ນວ່າພັນທະມິດຕາເວັນອອກກາງ ຕາເວັນອອກເຮົາກ່ອນ ຕ້ອງແລ່ນນຳກັນຄ້າຂາຍນະ ຕ້ອງໃຫ້ອັນອາເມລິກາກັບອິດສະຣາເອວ ກໍເຂົ້າເປັນປະເທດອຳນາດວ່າອັນດັບໜຶ່ງແລ້ວ ອັນ ຄືເຂົາ ຄືພວກເຈົ້າວ່າກຸ່ມນາໂຕສະລຸມຶກນຳຢູເຄຣນນັ້ນເນາະ ພວກເຈົ້າຖອຍອອກນຳຣັດເຊຍ ດຽວນີ້ອັນ ເຮືອນອີຣານກັບພັນທະມິດອັນທາງຕາເວັນອອກເຮົາແຫຼະ ລອງໄປເບິ່ງ ອິດສະຣາເອວກັບອັນອາເມລິກາ ອາເມລິການີ້ກໍວ່າອັນດັບໜຶ່ງເຈົ້າໂລກ ການເລືອກຕັ້ງນາຍບ້ານນີ້ ຕ້ອງແຂ່ງຂັນແບບນັ້ນ. ຂ້ອຍກໍໄປປະເທດອີຣານ ຂ້ອຍຈະເອົາຊີວິດໄປອັນປະເທດອິດສະຣາເອວໂດຍກົງແຫຼະ ຄົນງານເຂົາເຕັມ ຄັນເຂົາເອົາເຂົ້າຝ່າຍທະຫານ ໄປການຄ້າການຂາຍ ເຂົາຮູ້ຈັກຮູ້ຈຸດຮູ້ຈຳວ່າບໍ່ນ້ຳມັນ ໄອ້ແກັດຂາຍຢູ່ໃສ ບ່ອນຜະລິດອາວຸດຢູ່ໃສ ແບບນັ້ນຊື່ໆ. ຄັນຝ່າຍທະຫານອັນຂອງປະເທດໄທ ກໍຕ້ອງເບິ່ງນຳຕິກຕັອກ ຕ້ອງເບິ່ງນຳຢູທູບ ຄົນງານໄທຢູ່ອິດສະຣາເອວເຕັມ ມັນສາຍທະຫານໝົດ. ເວລາພວກເຈົ້າວ່າ ເຈົ້ານັ້ນນີ້ ເຂົາວ່າແມ່ນຄົນງານມາເຮັດວຽກ ຊັ້ນປະເທດໄທວຽກບັກຫຼາຍ ຈ້າງຄົນລາວ ຈ້າງຄົນມຽນມາ ຈ້າງຄົນກຳປູເຈຍ ແມ່ນຫຍັງ ວຽກຢູ່ໄທບໍ່ອຶດ ຢາກນັ່ງສະບາຍ. ເຂົາໝາຍວ່າເຂົາຢາກໄດ້ອັນເບີໜຶ່ງຫັ້ນແຫຼະ ອັນນັ້ນເຂົາຈະວ່າ ຫົວໜ້າຄຸມງານ ວິຊາການກວດສອບ ຜູ້ໃດມີຄວາມຮູ້ນະ ລອງໄລ່ລຽງໄກ່ເກ່ຍ ເພາະວ່າລະເຈົ້າອັນສື່ສານຈັ່ງນັ້ນນີ້ ໄລ່ແບບຕຳຫຼວດ ຄະດີແບບນັ້ນແບບນີ້ ອ່ານໃສ່ແບບນີ້ ແບບຕຳຫຼວດແບບທະຫານຫັ້ນນະ ຕ້ອງໄລ່ແບບນັ້ນ ມັນຈຶ່ງຖືກ. ບາງເທື່ອພວກເຈົ້າສື່ສານເຂົາຕົວະຊ້ຳເລື່ອງໝໍນະ ເຜີໆຄົນເປັນບ້າເປັນເພີ.